two, three, come on. ສະບາຍດີທຸກຄົນ, ມື້ນີ້ພົບພໍ້ກັບບ່າວຫຼ້ານຄືເກົ່າ. ມື້ນີ້ບ່າວຫຼ້ານຊິພາໄປຢ້ຽມຊົມວັດຊຽງທອງເນາະ, ກຳລັງຂີ່ລົດໄປເນາະ. ອັນນີ້ເປັນບັນຍາກາດ, ພາບບັນຍາກາດຂ້າງທາງເນາະ, ກ່ອນຈະໄປຮອດວັດຊຽງທອງເນາະ. ທາງໜ້ານີ້ກໍຈະເປັນວັດແສນເນາະ, ວັດແສນສຸຂາລາມເນາະ, ເປັນວັດເກົ່າແກ່ຄືກັນເນາະ. ນີ້ກໍເປັນວັດດັງເນາະ, ງາມເນາະ ວັດແສນ. ໃກ້ໆວັດແສນກໍຈະມີວັດໜອງວັດສົບ ຫຼາຍວັດເນາະ, ຕິດໆກັບວັດແສນເນາະ. ກ່ອນຈະຮອດວັດຊຽງທອງ ມັນຈະມີວັດຫຼາຍ. ຕອນນີ້ເຮົາກໍມາຮອດວັດຊຽງທອງແລ້ວເນາະ, ດຽວໄປຊົມວັດຊຽງທອງ, ເບິ່ງວັດຊຽງທອງກັນເລີຍເນາະ. ອັນນີ້ເປັນວັດຊຽງທອງ. ງາມເນາະວັດ. ຢູ່ພາຍໃນວັດກະຊ່ວງນີ້ມັນຈະບໍ່ຄ່ອຍມີຄົນມີແຂກເຂົ້າມາທ່ຽວຊົມປານໃດນະ, ເພາະວ່າມັນຊ່ວງໂຄວິດເນາະ. ແລ້ວກະ ໂອ້ຍ ຂໍໂທດຫຼາຍໆເນາະ ເພາະວ່າກ້ອງມັນຢາກສັ່ນໜ້ອຍໜຶ່ງເນາະ ເພາະວ່າມືເໜັງເນາະ. ອັນນີ້ກໍໜ້າຈະເປັນຫໍພະເນາະ, ມີຫຼາຍຫຼັງ, ມີພະທາດ ມີຫໍ.